ານປູກຝັງລ້ຽງສັດເປັນອາຊີບໜຶ່ງທີ່ມີມູນເຊື້ອອັນດີງາມມາແຕ່ດັ້ງເດີມ. ແມ່ນອາຊີບທີ່ເປັນພື້ນຖານໃນການດຳລົງຊີວິດເພື່ອລ້ຽງຊີບຂອງປະຊາຊົນລາວບັນດາເຜົ່າ ທີ່ໄດ້ຍຶດຖືມາເພື່ອສ້າງສາພັດທະນາຊີວິດການເປັນຢູ່ຂອງຕົນເອງ ແລະ ຄອບຄົວໃຫ້ດີຂຶ້ນ. ດັ່ງນັ້ນ, ພັກລັດເຮົາຈຶ່ງມີແນວທາງສົ່ງເສີມໃຫ້ສະມາຊິກພັກ, ພະນັກງານ, ປະຊາຊົນໃຫ້ມີຄວາມເອົາໃຈໃສ່ສ້າງສາເສດຖະກິດຄອບຄົວ, ໂດຍຖືເອົາການຜະລິດກະສິກຳ, ການລ້ຽງສັດເປັນຕົ້ນ ເພື່ອແກ້ໄຂ ແລະ ຍົກລະດັບຊີວິດການເປັນຢູ່ໃຫ້ດີຂຶ້ນ, ຄືດັ່ງຄອບຄົວຂອງລຸງເຊີຍ ຫຼວງແສງ ອາຍຸ 54 ປີ, ປະຊາຊົນບ້ານນາກະເຈີມ ເມືອງຕຸ້ມລານ ແຂວງສາລະວັນ, ຕົວແບບການປູກການລ້ຽງ, ປູກໝາກມ່ວງຫິມະພານ ແລະ ປູກພືດປະສົມປະສານ ແລະ ລ້ຽງໝູ. ຄອບຄົວລຸງເຊີຍມີສະມາຊິກຢູ່ 10 ຄົນ, ຍິງຫົກຄົນ, ມີແຮງງານສົມບູນຫົກຄົນ, ຍິງສາມຄົນ, ແຮງງານສຳຮອງສອງຄົນ, ຍິງໜຶ່ງຄົນ. ແຕ່ກ່ອນ, ສະພາບຄອບຄົວຂອງລຸງເຊີຍ ຫຼວງແສງ ມີອາຊີບຕົ້ນຕໍແມ່ນຍຶດຖືການເຮັດນາ, ປູກເຂົ້າຢ່າງດຽວເປັນຫຼັກ. ສະພາບຄອບຄົວຕອນນັ້ນແມ່ນຍັງທຸກຍາກຂາດເຂີນ, ຍ້ອນການຜະລິດອີງໃສ່ທຳມະຊາດເປັນຕົ້ນຕໍ, ເຮັດຜົນຜະລິດຫຼາຍຊ້ຳພັດໄດ້ໜ້ອຍ. ບາງປີເຂົ້າບໍ່ກຸ້ມກິນ, ສະພາບຄອບຄົວພົບຄວາມຫຍຸ້ງຍາກ. ແຕ່ຍ້ອນໄດ້ຮັບການເຊື່ອມຊຶມກຳແໜ້ນຕໍ່ແນວທາງປ່ຽນແປງໃໝ່ຂອງພັກລັດ, ໂດຍສະເພາະແມ່ນມະຕິກອງປະຊຸມໃຫຍ່ສະໄໝທີ 10 ຂອງອົງຄະນະພັກເມືອງຕຸ້ມລານ ແລະ ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກແຂວງສາລະວັນ, ບວກກັບຄວາມພະຍາຍາມບຸກບືນຊອກຮູ້ຮ່ຳຮຽນນຳພີ່ນ້ອງ ແລະ ທາງສື່ອອນລາຍ ກ່ຽວກັບວິທີການປູກ ແລະ ການລ້ຽງໝູ, ຈຶ່ງເຮັດໃຫ້ມີແນວຄິດຢາກເຮັດ, ຢາກປູກ, ຢາກລ້ຽງ. ເລີ່ມແຕ່ປີ 2017 ລຸງເຊີຍ ຫຼວງແສງ ໄດ້ນຳພາຄອບຄົວລິເລີ່ມສັບຊາວເນື້ອທີ່ ດ້ວຍອຸປະກອນຈົກສ້ວນ, ຂຸດແບບປະຖົມປະຖານ ດ້ວຍແຮງງານຂອງຄອບຄົວ. ເບື້ອງຕົ້ນໄດ້ບຸກເບີກເນື້ອທີ່ 0.1 ເຮັກຕາ ເພື່ອປູກຕົ້ນມ່ວງຫິມະພານ, ແຕ່ປູກໄດ້ບໍ່ຫຼາຍຍ້ອນເນື້ອທີ່ບໍ່ພຽງພໍ. ມາຮອດປີ 2018 ລຸງເຊີຍ ຫຼວງແສງ ໄດ້ຕັດສິນໃຈຊື້ເນື້ອທີ່ຕື່ມອີກ, ຈຶ່ງໄດ້ຂະຫຍາຍການປູກໄດ້ປະມານ 2 ເຮັກຕາ ໃນຈຳນວນ 1,300 ຕົ້ນ ແລະ ລ້ຽງໝູຈຳນວນ 31 ໂຕ, ໄກ່ລາດ 110 ໂຕ, ຄວາຍສີ່ໂຕ, ງົວ 11 ໂຕ ມາລ້ຽງ. ນອກນັ້ນໃນແຕ່ລະປີໄດ້ປູກພືດປະສົມປະສານ, ມີຕົ້ນພ້າວ 200 ຕົ້ນ, ກ້ວຍ 500 ຕົ້ນ, ໄມ້ໃຫ້ໝາກ 80 ຕົ້ນ ແລະ ປູກໝາກເຜັດ, ໝາກເຂືອໃນເນື້ອທີ່ 0.75 ເຮັກຕາ, ພ້ອມທັງປູກກະບຸກສັບຊ້ອນເຂົ້າໃນເນື້ອທີ່ດັ່ງກ່າວ. ອຳນາດການປົກຄອງຂັ້ນແຂວງ, ຂັ້ນເມືອງ ແລະ ຂະແໜງການກ່ຽວຂ້ອງເຫັນໄດ້ຄວາມສຳຄັນ. ອຸປະກອນຈຳນວນໜຶ່ງເປັນຕົ້ນສັງກະສີຈຳນວນ 70 ແຜ່ນ, ເບ້ຍໄມ້ຈຳນວນ 1,100 ເບ້ຍ ແລະ ເງິນຈຳນວນ 6 ລ້ານກີບ. ພະນັກງານຫ້ອງການກະສິກຳ ແລະ ປ່າໄມ້ເມືອງໄດ້ລົງຊຸກຍູ້ຕິດຕາມ, ແນະນຳວິທີການປູກ, ການບົວລະບັດຮັກສາຢ່າງເປັນປົກກະຕິ ແລະ ຕໍ່ເນື່ອງ, ເຮັດໃຫ້ຜົນຜະລິດເພີ່ມຂຶ້ນ. ເມື່ອເຫັນວ່າລາຍຮັບເພີ່ມຂຶ້ນຄືແນວນັ້ນ, ລຸງເຊີຍຈຶ່ງໄດ້ນຳພາຄອບຄົວປັບປຸງບົວລະບັດຮັກສາ ແລະ ຂະຫຍາຍການປູກການລ້ຽງເພີ່ມຂຶ້ນໄປເລື້ອຍໆ, ເຮັດໃຫ້ຊີວິດການເປັນຢູ່ໃນຄອບຄົວຂອງລຸງເຊີຍດີຂຶ້ນເປັນກ້າວໆ. ອາຊີບຫັ້ນລ້ຽງໝູຂ້ອຍ, ຜູ້ໃດຢາກເຮັດຫັ້ນໄປເບິ່ງຂ້ອຍຫັ້ນ, ລ້ຽງໄກ່ກໍບໍ່ອຶດ, ພໍ່ຄ້າແມ່ຄ້າຮອດສວນນີ້ແຫຼະ. ໝູກໍຮອດສວນນີ້ແຫຼະ. ອັນນີ້ຫັ້ນ ກົກກ້ວຍຫັ້ນມີແຕ່ຂ້ອຍນັ່ງຊື່ໆຫັ້ນ, ໂຕໃດເຂົາມັກຫັ້ນ ເຂົາຈ່າຍປີໜຶ່ງ 5,000 5,000. ໂອ້ຍ ອັນນີ້ແລ້ວຫັ້ນ ຫັ້ນຊື່ສັດຫັ້ນ ປະຢັດຫັ້ນ ອົດທົນກໍພໍໄດ້ພໍຢູ່ດອກ. ມາຮອດປັດຈຸບັນນີ້, ຄອບຄົວລຸງເຊີຍສາມາດສ້າງລາຍຮັບຈາກການຂາຍໃນການປູກການລ້ຽງພືດຕ່າງໆ ໄດ້ທັງໝົດ 79 ລ້ານກີບຕໍ່ປີ, ລາຍຮັບຈາກການຂາຍໝູ 20 ຫາ 35 ລ້ານກີບຕໍ່ປີ, ລາຍໄດ້ຈາກການຂາຍໄກ່ 3 ຫາ 5 ລ້ານກີບຕໍ່ປີ, ລາຍໄດ້ຈາກການຂາຍມັນຕົ້ນ 15 ລ້ານ ຫາ 20 ລ້ານກີບຕໍ່ປີ, ລາຍໄດ້ຈາກການຂາຍກ້ວຍ 1 ຫາ 2 ລ້ານກີບຕໍ່ປີ, ລາຍໄດ້ຈາກການຂາຍງົວ 7 ຫາ 15 ລ້ານກີບຕໍ່ປີ, ລາຍໄດ້ຈາກການຂາຍໝາກມ່ວງຫິມະພານ 15 ຫາ 20 ລ້ານກີບຕໍ່ປີ. ຈາກລາຍໄດ້ດັ່ງກ່າວນັ້ນ ສາມາດເຮັດໃຫ້ຄອບຄົວລຸງເຊີຍ ຫຼວງແສງ ໄດ້ມີຄວາມໝັ້ນຄົງທາງດ້ານເສດຖະກິດຄອບຄົວ ແລະ ສາມາດຊື້ລົດໄຖ ແລະ ສາມາດຊື້ລົດເກັງໄດ້ໜຶ່ງຄັນ, ລົດໄຖສີ່ຄັນ, ຊື້ລົດຈັກໄດ້ສີ່ຄັນ, ຊື້ໂຮງສີເຂົ້າປອກເປືອກໜຶ່ງເຄື່ອງ, ມີເຮືອນຖາວອນໜຶ່ງຫຼັງ. ມາຮອດປັດຈຸບັນນີ້, ຄອບຄົວຂອງລຸງເຊີຍ ຫຼວງແສງ ສາມາດຫຼຸດພົ້ນອອກຈາກຄວາມທຸກຍາກ, ຊີວິດຂອງຄອບຄົວໄດ້ພັດທະນາ, ເຫັນວ່າດີຂຶ້ນ, ກາຍເປັນຄອບຄົວຕົວແບບທີ່ດີໃຫ້ແກ່ການຈັດຕັ້ງພາກລັດ ແລະ ສັງຄົມ. ຜົນສຳເລັດທີ່ໄດ້ກ່າວມາຂ້າງເທິງນັ້ນ ຍ້ອນມີແນວທາງອັນຖືກຕ້ອງຂອງພັກ, ລັດຖະບານ, ການນຳພາຊີ້ນຳຂອງອົງການປົກຄອງ, ຂະແໜງການທີ່ກ່ຽວຂ້ອງແຕ່ລະຂັ້ນ ຊຸກຍູ້ຕິດຕາມແນະນຳເຕັກນິກ ແລະ ອີກຢ່າງໜຶ່ງກໍຍ້ອນຄວາມຕັດສິນໃຈ, ຄວາມບຸກບືນ, ອົດທົນ, ດຸໝັ່ນ, ຂະຫຍັນພຽນ, ອົດອອມ, ໃຊ້ຈ່າຍຢ່າງມີເຫດຜົນ, ຈຶ່ງເຮັດໃຫ້ຄອບຄົວຂອງລຸງເຊີຍ ຫຼວງແສງ ດີຂຶ້ນເປັນລຳດັບ, ຫຼຸດພົ້ນອອກຈາກຄວາມທຸກຍາກໄດ້.